ລາວເຊື້ອສາຍດາວທະເຂດທຸກຄົນອີກແລ້ວເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງເຊນບ້ານແດງເນາະ. ໂອເຄ ຄລິບນີ້ເຮົາຊິພາມາພົ່ນສີແບບພວກສີຝາແຂ້ງ ແລ້ວກະພົ່ນສີຝາບາວຫັ້ນແຫຼະ ຂອບຝາບາວ ແລ້ວກະຝາແຂ້ງທັງສອງຂ້າງຂອງເວັບ 110 ເນາະ. ມີຄົນຂໍມາຫຼາຍເນາະ ຂໍແບບວ່າ ອ້າຍເຮັດສີແບບ ເຮັດສີຝາແຂ້ງເປັນລາຍເກັດສີນ້ຳເງິນໃຫ້ເບິ່ງແດ່. ຄລິບນີ້ເຮົາກະຊິພາມາເຮັດເນາະ. ໂອເຄ ກ່ອນຊິໄປເບິ່ງກໍຢ່າລືມກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ຂ້ອຍຄລິບຕໍ່ໄປເນາະ. ຄລິບນີ້ເຮົາຊິພາມາເຮັດສີແຂ້ງເປັນເກັດນ້ຳເງິນເນາະ ເປັນພົ່ນສີດຳ ກໍຄືສີຝາບາວເຮົາລອບແລກຫັ້ນແຫຼະເນາະ. ພົ່ນສີດຳລົງກ່ອນ ແລ້ວກໍເອົາເປັນລາຍເກັດນ້ຳເງິນເນາະ. ໂອເຄ ດຽວເຮົາເບິ່ງຊີ້ນງານຂອງເຮົາເນາະ ວ່າຊີ້ນງານຂອງເຮົາມີກີ່ຊິ້ນມື້ນີ້. ນີ້ເນາະ ເຮົາກໍໄດ້ຖອດອອກມາທີ່ຮຽບຮ້ອຍເນາະ. ນີ້ ອັນນີ້ເຮົາກໍໄດ້ຂັດແລ້ວເດີນີ້. ນີ້ເນາະ ອັນນີ້ເປັນຝາຄອບຈານໄຟ ອັນນີ້ຝາຄອບຄລັດເນາະ ແລ້ວກໍອັນນີ້ຝາຄອບວາວເນາະ ຝາຄອບຝາສູບມັນແຫຼະ. ອັນນີ້ຄືເຮົາຂັດຮຽບຮ້ອຍແລ້ວເນາະນີ້. ອັນນີ້ເຮົາຂັດກະດາດຊາຍເປັນທີ່ຮຽບຮ້ອຍແລ້ວເດີນີ້ ເດີນີ້ ຂັດກະດາດຊາຍເປັນທີ່ຮຽບຮ້ອຍເນາະນີ້. ມີແຕ່ເຮົາຊິໄປພົ່ນສີກັນເລີຍເນາະ ນີ້ເນາະ. ນີ້ເນາະ ເຮົາຂັດກະດາດຊາຍເປັນທີ່ຮຽບຮ້ອຍເນາະ. ໂອ້ໂຫ ຊີ້ນງານກໍແບບເລະເທະຕຸ່ມເປະນີ້ເນາະນີ້. ອັນນີ້ເຮົາຊິໄປພົ່ນສີກັນເລີຍເນາະ ອັນນີ້ ເພື່ອບໍ່ເປັນການເສຍເວລາເນາະ ເຮົາກໍເລີຍແບບວ່າຂັດຕຽມພ້ອມເລີຍເນາະ. ແຕ່ວ່າສີເນາະ ສີເຮົາຈະບໍ່ຣີວິວເນາະ ສີເນາະ ເຮົາຈະບໍ່ຣີວິວວ່າສີຍີ່ຫໍ້ຫຍັງເນາະ ມີແຕ່ບອກວ່າມີສີດຳດ້ານ ແລ້ວກໍໃຫ້ເບິ່ງແຕ່ສີດຳດ້ານ ແລ້ວກໍແບບວ່າ ດຽວເຮົາໃຫ້ເບິ່ງຫັ້ນແຫຼະ ແບບວ່າເຮົາຊິບໍ່ລະບຸວ່າ ສີນີ້ເປັນສີຂອງຫຍັງ ຂອງຫຍັງເນາະ ເຮົາຊິບໍ່ລະບຸເນາະ ເພາະວ່າເຂົາບໍ່ແມ່ນສະປອນເຊີເຮົາເນາະ. ໄປ ດຽວໄປພົ່ນສີກັນເລີຍເນາະ ເພື່ອບໍ່ເປັນການເສຍເວລາ ໄປ. ໂອເຄເນາະ ສີແລກທີ່ເຮົາຊິມາລົງເປັນສີດຳດ້ານເນາະນີ້ ສີດຳດ້ານເນາະນີ້. ໂອເຄ ສີບໍ່ລະບຸເດີວ່າເປັນສີຍີ່ຫໍ້ຫຍັງ. ໂອເຄ ມາລົງສີກັນເລີຍ ສີດຳດ້ານເນາະ. ອັນນີ້ເຮົາຊິເລີ່ມພົ່ນຂອບກ່ອນເນາະ ກໍຄືພົ່ນຂອບລຸ່ມກ່ອນເນາະ ແບບວ່າຄ່ອຍໆເລັມຂອບກ່ອນເນາະ ເພື່ອບໍ່ໃຫ້ຊີ້ນງານມັນເຍີມເນາະ. ເນາະ ຄ່ອຍໆພົ່ນ ເລັມຂອບແບບນີ້ເນາະ. ນີ້ເນາະ ຄ່ອຍເລັມຂອບແບບນີ້ ແບບນີ້. ພໍລະ ອັນນີ້ຄືລອບແລກເນາະ. ມາ ດຽວເຮົາລົງໂປະສີຝາບາວອີກເນາະ. ປະມານນີ້ເນາະ ນີ້ຄືລອບແລກເນາະ. ມາ ດຽວເຮົາລົງລອບສອງເລີຍ ສີກໍຈະໝົດແລ້ວ. ອັນນີ້ເປັນສີເຫຼືອແຕ່ມື້ນັ້ນເນາະ. ມາ ລອບສອງກັນເລີຍ ລອບສອງໜາໆເລີຍ. ດຽວເຮົາລໍສີດຳດ້ານແຫ້ງແລ້ວ ເຮົາຊິມາລົງລາຍເນາະ ບາດນີ້. ລົງລາຍເກັດສີຟ້າເນາະ ກໍຄືລົງລາຍເປັນສີບອນເນາະ ແລ້ວກໍລົງເກັດສີຟ້າເນາະ. ໂອເຄ ປະ ດຽວຖ້າສີແຫ້ງກ່ອນເນາະ. ໂອເຄ ໄປ ປະມານນີ້. ໂອເຄ ມາ ດຽວເຮົາມາລົງລາຍກັນເລີຍເນາະ ບາດນີ້ເນາະ. ເນາະ ສີລົງລາຍເຮົາກໍຊິເອົາຖົງຢາງມາເຮັດແບບນີ້ເນາະ ພັນໆແບບນີ້ ນີ້ ແລ້ວກໍຂຽນໄວ້ແບບນີ້ເນາະ. ເຮົາມາລົງລາຍໃຫ້ເບິ່ງ ມາເຮັດແບບນີ້ເນາະ ແບບນີ້ເນາະ. ແລ້ວກໍພົ່ນສີນີ້ໃສ່ເນາະ ເປັນສີບອນໜ້ອຍ ສີບອນເນາະ ສີບອນເງິນເນາະ. ນີ້ ດຽວພົ່ນສີ ເຮົາພົ່ນສີບອນໃສ່ຊີ້ນງານເນາະ ເຮັດຖົງຢາງແລ້ວ ເຮົາກໍໄປແປະໃສ່ຊີ້ນງານເນາະ. ຄືເກົ່າເຮົາເນາະ ພົ່ນໄປນີ້ ແລ້ວເຮົາກໍໄປແປະໃສ່ຊີ້ນງານນີ້ເນາະ. ມັກແບບໃດເນາະ ແປະໃສ່ເລີຍເນາະ ແບບນີ້ ແບບນີ້ ມັກແບບໃດແປະໃສ່ເລີຍເນາະ ນີ້. ເຄເນາະ ດຽວເຮົາຕັດໄປຕອນທີ່ເຮົາແປະແລ້ວ ແປະຊິ້ນງານແລ້ວທຸກຢ່າງເລີຍເນາະ. ໂອເຄ ໄປ. ໂອເຄເນາະ ຫຼັງຈາກທີ່ເຮົາລົງລາຍແລ້ວເນາະ ນີ້ເນາະ ນີ້ ລົງລາຍແລ້ວເປັນທີ່ຮຽບຮ້ອຍເນາະ. ໂຕນີ້ລາຍຈະເຍີະເລີຍເນາະ ລາຍໂຄດຫຼາຍເລີຍເຈົ້າ ໂຕນີ້ລາຍອີ່ຫຼີເນາະ ລາຍປະມານນີ້ເນາະ. ດຽວເຮົາມາລົງສີ ລົງສີລາຍເກັດເນາະ ເປັນສີນ້ຳເງິນເນາະ ນີ້ເດີ ເບີ S60 ເນາະ ນີ້. ດຽວເຮົາມາລົງສີນ້ຳເງິນໂຕນີ້ເນາະ ເພາະວ່າໃຫ້ມັນເປັນລາຍເກັດນ້ຳເງິນເນາະ. ຖ້າເຮົາຕ້ອງການລາຍເກັດເປັນສີແດງ ເຮົາເອົາສີແດງເນາະ ເອົາສີແດງພົ່ນເນາະ. ຖ້າເຮົາມັກສີໃດກໍມັກສີໃດເອົາສີນັ້ນເນາະ ແຕ່ວ່າຂ້ອຍມັກສີນ້ຳເງິນເນາະ ຂ້ອຍຕ້ອງເອົາສີນ້ຳເງິນພົ່ນເນາະ ນີ້. ໂອເຄ ມາ ດຽວພົ່ນສີນ້ຳເງິນລົງເນາະ ໄປ ພົ່ນສີນ້ຳເງິນລົງແລ້ວກໍລົງລາຍເນາະ. ໂອເຄ ໄປ ເວົ້າຫຼາຍພຸ້ນລະເນາະ ພົ່ນເລີຍເນາະ. ກ່ອນອື່ນກໍເອົາຂອບໄປກ່ອນເນາະ ເລີ່ມຈາກຂອບກ່ອນເນາະ ຂອບຕີນກ່ອນເນາະ ພົ່ນບາງໆ ໄກໆ ແບບນີ້ກ່ອນເນາະ ນີ້ ໄກໆ ແບບນີ້ກ່ອນ ນີ້ ໃຫ້ສີກິນສີງ່າຍກ່ອນເນາະ ນີ້ ພົ່ນລະອອງໃສ່ເນາະ ລະອອງສີໃສ່ກ່ອນແບບນີ້ເນາະ ນີ້ເນາະ ພົ່ນໄກໆ ແບບນີ້. ເນາະ ນີ້ ມາ ດຽວຖ້າສີແຫ້ງກ່ອນ ເຮົາຈະມາລົງອີກເທື່ອໜຶ່ງເນາະ. ນີ້ ສີງານລົງເປັນສີດຳດ້ານເນາະ ແຕ່ວ່າມັນຈະເງົາດຸ ມັນຈະເງົາເອງເນາະ ເພາະວ່າມັນຈະເງົາຍ້ອນສີນ້ຳເງິນເລີຍເນາະ ນີ້ ມັນຈະເງົາເພາະສີນ້ຳເງິນໂຕນີ້ເລີຍເນາະ. ແລ້ວກໍເຮົາຍັງຊິລົງແລັກເກີອີກເນາະ ລົງແລັກເກີຊ້ຳທ້າຍເນາະ ແລ້ວມັນກໍເງົາອີກເນາະ. ບໍ່ຕ້ອງລົງແບບ ບໍ່ຕ້ອງລົງສີດຳ ດຳເຫຼື້ອມເດີ ເພາະວ່າມັນຈະບໍ່ທົນຄວາມຮ້ອນເນາະ. ໃຫ້ລົງເປັນສີດຳດ້ານເນາະ ມັນຈະທົນຄວາມຮ້ອນດີກວ່າເນາະ. ໂອເຄ ໄປ ດຽວຖ້າສີແຫ້ງແລ້ວເຮົາມາລົງຮອບສອງເນາະ. ໂອເຄ ໄປ ໂອເຄ ມາ ດຽວເຮົາມາລົງຮອບສອງກັນເລີຍເນາະ. ນີ້ ສີກໍໄດ້ແຫ້ງແລ້ວເນາະ. ນີ້ເນາະ ໂຕນີ້ເຮົາໄດ້ແບບ ເຮົາໄດ້ເກັບລາຍລະອຽດໜ້ອຍໜຶ່ງເນາະ ກໍຄືເຮົາເອົາສີເງິນເນາະ ເອົາສີເງິນມາແປະໃຫ້ເປັນຮອນດ້າເນາະ ໃຫ້ເປັນກາຮອນດ້າເນາະ. ເວລາພົ່ນສີຟ້າໃສ່ມັນຈະເປັນສີຮອນດ້າຊັດໆເນາະ. ແຕ່ວ່າໂຕນີ້ເຮົາລອງເຮັດເບິ່ງເນາະ ເຮັດໂຕນີ້ມັນເຍີ້ມເນາະ ຂ້ອຍກໍເລີຍບໍ່ໄດ້ເຮັດເນາະ. ໂອເຄ ມາ ດຽວເຮົາລົງພົ່ນສີກັນເລີຍ. ອັນນີ້ພົ່ນໜາໆເນາະ ບັດນີ້ເນາະ ມາ ໜາເລີຍບັດນີ້. ເນາະ ພົ່ນໜາໆເລີຍ. ເນາະ ພົ່ນໜາໆເລີຍ. ນີ້ ສວຍຄັບແນ່ນອນ. ເນາະ ພໍເນາະ ໂຕນີ້ ສີຟ້າໂຕນີ້ບໍ່ຫຼາຍ. ນີ້ລະ ພໍ ມາ ດຽວລົງໂຕນີ້ຕໍ່ບັດນີ້ ລົງໂຕຝາຂອບວ່າງເນາະ ເກັບຂອບໄປກ່ອນເນາະ ໜາໆເລີຍບັດນີ້. ນີ້ ເນາະ ປະມານນີ້ ນີ້ ໂອເຄ ມາ ໂຕນີ້ຕໍ່ ສີໄວ້. ປະມານນີ້ເນາະ ນີ້ ໂອເຄ ໄດ້ເລື່ອງ ນີ້ເນາະ ລອບສອງກໍໄດ້ປະມານນີ້ເລີຍເນາະ ນີ້ເນາະ ໂອ້ ສວຍຄັກເນາະ ນີ້ເນາະ ໂອເຄ ມາ ດຽວຖ້າສີແຫ້ງເຮົາຊິໄປລົງເງົາເນາະ ບັດນີ້ເນາະ ລົງແລັກເກີເນາະ ໂອເຄ ແລ້ວກໍປິດຄລິບເນາະ ໂອເຄ ໄປ ໂອເຄ ມາ ດຽວເຮົາມາລົງແລັກເກີເນາະ ນີ້ ແລັກເກີເປັນເບີນີ້ເນາະ ເປັນແລັກເກີເຄືອບເງົາເນາະ ເພື່ອໃຫ້ຊິ້ນງານຂອງເຮົານັ້ນເງົາງາມເນາະ ໂອເຄ ມາ ດຽວເຮົາລົງແລັກເກີເງົາແລ້ວເຮົາຊິຕັດໄປຕອນທີ່ໃຫ້ມັນແຫ້ງເນາະ ໂອເຄ ມາ ລົງເງົາກັນເລີຍ ລົງເງົາຄືພົ່ນໄປເລີຍເນາະ ພົ່ນເງົາໄປເລີຍ ນີ້ ເກັບຂອບກ່ອນ ແບບເກົ່າເນາະ ລົງເງົາ ນີ້ ເງົາແວັບສະແວັບເລີຍແຫຼະທ່ານຜູ້ຊົມ ມາລົງເງົາກັນຕໍ່. ຕົວນີ້ຕໍ່ເນາະ ລົງຕົວນີ້ຕໍ່ເນາະ ໂອເຄ ລິງຂອບກ່ອນເນາະ ລິງຂອບກ່ອນຕົວນີ້. ເນາະ ໂອ້ຍ ເງົາງາມ ເງົາງາມມາກເລີຍທ່ານຜູ້ຊົມ ໂຄດເງົາທ່ານຜູ້ຊົມ ເງົາຕາແຕກເລີຍ ໂອ້ຍ ໂອເຄເນາະ ມາ ດຽວຕັດໄປຕອນທີ່ມັນແຫ້ງຮຽບຮ້ອຍແລ້ວ ເຮົາຊິມາຣີວິວອີກເທື່ອໜຶ່ງເນາະ ວ່າມັນຊິງາມສ່ຳໃດເນາະ ໂອເຄ ໄປ ໂອເຄ ຫຼັງຈາກນັ້ນເຮົາກໍໄດ້ຕາກແຫ້ງແລ້ວເປັນທີ່ຮຽບຮ້ອຍເນາະ ນີ້ ດຽວໃຫ້ເຮົາເບິ່ງ ນີ້ ໃຫ້ເບິ່ງງາເນາະ ນີ້ເນາະ ອອກແດດເລີຍນີ້ ໂຫ ຈັບໆເລີຍ ນີ້ເນາະ ສຸດຍອດເລີຍຄັບທ່ານຜູ້ຊົມ ນີ້ ຕົວນີ້ກັນເນາະ ໂອ້ ໂຄດສວຍ ຕົວນີ້ອີກເນາະ ນີ້ ປະມານນີ້ເນາະ ໂອເຄ ສຳລັບຄົນທີ່ຢາກເຮັດຕາມກໍເຮັດໄດ້ຕາມຕົ້ນຄລິບເລີຍເນາະ ເບິ່ງຄລິບນີ້ຈົບ ເຮັດໄດ້ດ້ວຍຕົນເອງແນ່ນອນເນາະ ງົບກໍງົບບໍ່ຫຼາຍເນາະ ໃຊ້ແບບງົບບ້ານໆເລີຍເນາະ ບໍ່ຫຼາຍດອກ ເຮັດຕາມແບບນີ້ເນາະ ລາຍງາມແນ່ນອນເນາະ ໃຜມັກລາຍສີຂຽວ ສີຟ້າ ສີມ່ວງ ສີແດງກໍເຮັດໄປເນາະ ລົງໄປໂລດສີໃດກໍໂອເຄ ມາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ດຽວເຈີກັນໃໝ່ຄລິບໜ້າເນາະ ຄລິບໜ້າເຮົາຊິເຮັດຄລິບຫຍັງ ຢ່າລືມກົດໄລກົດຕິດຕາມໄວ້ເນາະ ເພື່ອບໍ່ພາດຄລິບໃໝ່ໆຂອງເຮົາເນາະ ໂອເຄ ບາຍ.